ທ່ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງ, ໄລຍະສົນທະນາທຳ. ເທບທີຫົກນີ້ ເຮົາຈະມາສົນທະນາກ່ຽວກັບເວລາກະເພາະປັດສະວະ ແລະ ໝາກໄຂ່ຫຼັງ. ເຊິ່ງຜູ້ທີ່ຈະມາສົນທະນາໃນມື້ນີ້ ແມ່ຄູນດີ ຈັນທະຈັກ ເຊັ່ນເຄີຍ. ຕອນນີ້ເພິ່ນຢູ່ກັບລາຍການຂອງພວກເຮົາແລ້ວ. ສະບາຍດີແມ່. ໂດຍ ສະບາຍດີ. ສະບາຍດີທ່ານຜູ້ຊົມ. ໂດຍແມ່, ມື້ນີ້ຢາກມາລົງເລິກກ່ຽວກັບເວລາກະເພາະປັດສະວະ ໂດຍ ແລະ ໄຂ່ຫຼັງເນາະ. ໂດຍ ຢາກໃຫ້ແມ່ອະທິບາຍ ຫຼືວ່າເວົ້າເຖິງເວລາທີ່ໃດທີ່ວ່າທຳງານ ຫຼືວ່າເຮົາຄວນເຮັດຫຍັງແດ່ ໂດຍ ໃນເວລາໃດຊີ້ນະ. ໂດຍ ໂດຍ ໂດຍ. ອັນນີ້ເປັນກະເພາະປັດສະວະກັບໝາກໄຂ່ຫຼັງນີ້ ມັນເປັນອະໄວຍະວະທີ່ເຮັດວຽກຫຼັກຢູ່ໃນລະບົບຂອງການໝູນວຽນເລືອດເນາະ. ໂດຍ ສະນັ້ນແຫຼະ ຢູ່ໃນຊ່ວງນີ້ ການເຮັດວຽກຂອງສອງອະໄວຍະວະນີ້ນີ້ຈະມີປະສິດທິພາບສູງ ຍ້ອນວ່າຢູ່ໃນໄລຍະ ເປັນໄລຍະທີ່ມີພະລັງງານ ໂດຍ ເຂົ້າມາຜ່ານເນາະ ກໍຄືເວລາ 15 ໂມງຫາ 17 ໂມງເນາະ ຄື ຫຼືວ່າ 3 ໂມງຮອດ 5 ໂມງແລງນະ. ໂດຍ 3 ໂມງຫາ 5 ໂມງແລງ ມັນເປັນເວລາຂອງກະເພາະປັດສະວະ. ຊ່ວງນີ້ນີ້ຄວນດື່ມນ້ຳໃຫ້ນ້ອຍລົງ ໂດຍ ເນາະ. ເພາະວ່າຊ່ວງເຊົ້າພວກເຮົາໃຫ້ກິນນ້ຳຫຼາຍໆ ໃຫ້ກິນນ້ຳຫຼາຍໆ ແຕ່ຄ່ອຍບ່າຍລົງມາລະ ພວກເຮົາຈະກິນນ້ຳນ້ອຍລົງ ໂດຍ ເນາະ ເພື່ອເຮັດຈັ່ງໃດໃຫ້ຊ່ວຍກັນຂັບເອົາພິດອອກຂອງກະເພາະປັດສະວະນີ້ ໂດຍ ໃຫ້ໄດ້ດີເນາະ. ແລ້ວສິ່ງທີ່ພວກເຮົາບໍ່ຄວນເຮັດນະ ຄືການອົດກັ້ນການຖ່າຍປັດສະວະຈັ່ງຊີ້ນະເນາະ. ໂດຍ ເພາະວ່າບາງຄັ້ງເຮົາກໍເພີນເດ້. ໂດຍ ເວລາທີ່ເຮົາເພີນເຮັດວຽກ ພວກເຮົາກໍຈະຄິດ ໂອ້ຍ ຈັກໜ້ອຍກ່ອນ ຊ້ຳອັນນີ້ກ່ອນ ແລ້ວອັນນີ້ກ່ອນ ລະລືມ ລືມໄປເລີຍ ແລ້ວມີການອົດກັ້ນເນາະ. ແມ່ນ ແມ່ນ. ສະນັ້ນແຫຼະ ຈະເຮັດໃຫ້ອາດຈະມີການອັກເສບ ການອັກເສບຢູ່ຫົວຮູດ ທີ່ພວກເຮົາ ບ່ອນພວກເຮົາອົດມັນນະ ໂດຍ ກັ້ນມັນໄວ້ເນາະ. ແລ້ວຖ້າວ່າມັນເກີດການອັກເສບແລ້ວ ມັນຢູ່ກ້າມເນື້ອຫົວຮູດຫັ້ນ ມັນຈະສົ່ງຜົນເຮັດໃຫ້ມີບັນຫາເຂົ້າໄປຮອດກະເພາະປັດສະວະ ໂດຍ ເນາະ. ສະນັ້ນແຫຼະ ມັນຈະມັກເຄີຍໄດ້ຍິນກ່ຽວກັບເລື່ອງເປັນມະເຮັງກະເພາະປັດສະວະຈັ່ງຊີ້ກໍມີເດ້. ໂດຍ ໂດຍ ນີ້ແຫຼະ ນີ້ແຫຼະ ຍ້ອນວ່າພວກເຮົາເພີນເຮັດວຽກ ໂດຍ ແລະລືມການຂັບຖ່າຍຂອງເຮົາ ໂດຍ ເນາະ ຂັບປັດສະວະ. ອັນນີ້ ນອກຈາກນີ້ແລ້ວ ພວກເຮົາຄວນເຮັດຫຍັງ? ພວກເຮົາຄວນຫັດກາຍ ຫັດກາຍ ຫຼືວ່າອອກແຮງງານ ໂດຍ ອອກກຳລັງກາຍທີ່ເປັນ ເຂົາເອີ້ນນະ ຄາດີໂອເອັກເຊີໄຊ ສາມາດດຶງເຫື່ອອອກມາໄດ້. ອັນແບບວ່າໃຫ້ອອກກຳລັງກາຍໃຫ້ເຫື່ອອອກຫຼາຍ ແມ່ນ ໜັກໆ ແມ່ນ ຫຼືວ່າໃຫ້ເຜົາຜານອອກມາ ແມ່ນ ບໍ່ ຫຼືວ່ານັ້ນເນາະ ແມ່ນ ຖ່າຍເທ ແມ່ນ ຖ່າຍເທ ເພື່ອຊ່ວຍເອົາພິດອອກເນາະ. ໂດຍ ເວລານີ້ນະ ຖ້າພວກເຮົາຫາກຫັດກາຍໃຫ້ໄດ້ຕາມທີ່ມັນຈະຕ້ອງສາມາດຂັບເຫື່ອໄດ້ຫັ້ນນະ ໂດຍ ມັນຈະຊ່ວຍ ເພາະວ່າຖ້າວ່າເຮົາໄປຫັດກາຍພໍແຕ່ຍ່າງກິນລົມຊົມວິວ ອັນນີ້ມັນບໍ່ໄດ້ ບໍ່ໄດ້ ມັນບໍ່ໄດ້. ແຕ່ວ່າກໍຂຶ້ນກັບເງື່ອນໄຂ ໂດຍ ຂອງຮ່າງກາຍອີກເດ້. ແຕ່ຖ້າວ່າຮ່າງກາຍເຮົາພໍສາມາດເຮັດໄດ້ລະດັບແບບແຮງ ໂດຍ ກໍແມ່ນດີ. ແຕ່ຖ້າວ່າຮ່າງກາຍເຮົາຍັງບໍ່ທັນພ້ອມ ເຮົາກໍເຮັດໄປ ຄ່ອຍເຮັດໄປ ຄ່ອຍພັດທະນາໄປ ໃຫ້ການຫັດກາຍຂອງເຮົານີ້ໃຫ້ມັນສາມາດຊ່ວຍດຶງພິດອອກ. ໂດຍ ໂດຍ ໃນພິດນີ້ມັນມາແຕ່ໃສ? ໂດຍ ມັນມີຢູ່ໃນລະບົບເລືອດຂອງເຮົານີ້ແຫຼະ. ໂດຍ ຄືຜ່ານມາເນາະ ພວກເຮົາໄດ້ເວົ້າລະບົບເລືອດນະ. ໂດຍ ເລືອດຂອງເຮົານີ້ມັນປະກອບດ້ວຍເມັດເລືອດ ປະກອບດ້ວຍເກັດເລືອດ ປະກອບດ້ວຍນ້ຳເລືອດແມ່ນບໍ່? ໂດຍ ປະກອບດ້ວຍເມັດເລືອດຂາວເນາະ. ບາດນີ້ແຕ່ລະໂຕມັນມີອາຍຸ ເມັດເລືອດມັນກໍມີອາຍຸປະມານ 4 ເດືອນເບາະ ແລ້ວເມັດເລືອດຂາວກໍມີອາຍຸປະມານ 20 ປາຍວັນເບາະ ຈັ່ງຊີ້ນະ. ແລ້ວແຕ່ລະໂຕອັນນີ້ກໍມີອາຍຸ 7 ວັນເບາະ ຈັ່ງຊີ້ນະ. ເພື່ອວ່າ ໂດຍ ນີ້ແຫຼະ ຖ້າວ່າ ແຕ່ລະໂຕຫາກມັນໝົດອາຍຸແລ້ວມັນຢູ່ໃສ? ມັນກໍຕົກຄ້າງຢູ່ໃນເລືອດເຮົາຫັ້ນ. ສະນັ້ນເລືອດເຮົາກໍຈະມີພິດ. ໂດຍ ນີ້ແຫຼະ. ບັດນີ້ຖ້າພິດມັນມາຈັ່ງຊີ້ແລ້ວມັນເອົາອອກທາງໃດ? ມັນກໍເກັບມາອອກທາງລະບົບນີ້ແຫຼະ ຂັບຖ່າຍນີ້ແຫຼະ. ແລະ ສະນັ້ນແຫຼະ ລະບົບຂັບຖ່າຍກ່ຽວກັບເລື່ອງປັດສະວະນີ້ກໍ ໂດຍ ສຳຄັນເລີຍ ມີຄວາມສຳຄັນ. ແມ່ນ. ສະນັ້ນແຫຼະ ເວລາທີ່ພວກເຮົາຈະເຮັດຈັ່ງໃດເພື່ອໃຫ້ກະເພາະປັດສະວະເຮົານີ້ຊ່ວຍເອົາອັນນ່າ ພິດອອກຈາກ ໂດຍ ຮ່າງກາຍເຮົາໃຫ້ໄດ້ ໃຫ້ຫຼາຍເນາະ. ສະນັ້ນຖ້າພວກເຮົາບໍ່ປະຕິບັດ ໂດຍ ເຮັດໃຫ້ເຮົານີ້ເກີດມີບັນຫາ. ຖ້າມັນເກັບພິດມາເຂົ້າສູ່ລະບົບເຮົາຫຼາຍ, ລະບົບອັນນ່າ ກະເພາະປັດສະວະເຮົາຫຼາຍ, ເຮົາກໍຈະເກີດອາການປວດຫຼັງເນາະ, ປວດມີເສັ້ນ ໂດຍ ປວດເສັ້ນ ປວດເອັນ ປວດຫຼັງ ປວດລ້າວໄປຕາມອັນນ່າ ຫຼັງຈົນເຖິງອັນນ່າ ກະດູກກົ້ນກົບພຸ້ນແຫຼະ. ໂດຍ ແລ້ວອັນນ່າ ຖ້າເປັນໜ້ອຍ ມັນກໍຄືແບບວ່າເຮົາຈະຂັດກະບະ ສະບະຫັ້ນນະ ສະບະຈົມ ແບບ ເຮົາຈະແບບຂັດເອື້ອງຫັ້ນນະ. ໂດຍ ແບບເປັນຈັ່ງຊັ້ນແຫຼະ. ແລະ ອາການມັນບອກຈັ່ງຊັ້ນແລ້ວ ເຮົາຈະຕ້ອງໄດ້ ຄວນປະຕິບັດແນວໃດ? ຊ່ວຍ ເຮົາຈະຕ້ອງໄດ້ຊ່ວຍມັນ ເຮົາຈະຕ້ອງໄດ້ຮອດເວລານີ້ນະ ພວກເຮົາຈະຕ້ອງໄດ້ຫັດກາຍ ພວກເຮົາຈະຕ້ອງໄດ້ຂັບຖ່າຍ ພວກເຮົາຈະຕ້ອງໄດ້ເຮັດໃນສິ່ງທີ່ເປັນອັນນ່າ ກະຕຸ້ນການຂັບພິດອອກ ກະຕຸ້ນການຂັບຖ່າຍຂອງ ຂັບພິດອອກເນາະ. ແລ້ວຕໍ່ໄປຫັ້ນນະ ເວລາ 5 ໂມງແລງເນາະ ຮອດ 7 ໂມງ. ອັນນີ້ເປັນເວລາຂອງໝາກໄຂ່ຫຼັງ. ໝາກໄຂ່ຫຼັງ ໝາກໄຂ່ຫຼັງພວກເຮົານີ້ ຕອນນີ້ນີ້ພວກເຮົາຄວນຢຸດເຮັດວຽກລະ ເຫັນບໍ່? ສ່ວນຫຼາຍອັນນັ້ນນະ ແຕ່ລະບ່ອນເພິ່ນກໍເລີກການ 4 ໂມງ ໂດຍ 5 ໂມງ ໂດຍ ແມ່ນບໍ່? ສະນັ້ນແຫຼະ ພວກເຮົາຕ້ອງຄວນຢຸດເຮັດວຽກ ແລະ ພວກເຮົາຄວນໄດ້ເລີ່ມພັກຜ່ອນ. ຖ້າວ່າເຮົາຈະອອກກຳລັງກາຍ ກໍເຮັດແບບເບົາໆ ບໍ່ຕ້ອງເຮັດແບບໜັກໆ. ໂດຍ ແບບຄືເວົ້າເມື່ອກີ້ຜ່ານມາຫັ້ນນະ ພວກເຮົາຈະຕ້ອງໄດ້ຢຸດແລ້ວ. ໂດຍ ເພາະວ່າຖ້າວ່າເຮົາຫາກໄປເຮັດໜັກໆຕອນນີ້ນະ ມັນຈະສ່ຽງໃຫ້ເປັນອັນນ່າ ໝາກໄຂ່ຫຼັງວາຍ. ມັນເຮັດວຽກບໍ່ໄດ້. ໂດຍ ສະນັ້ນແຫຼະ ຖ້າວ່າພວກເຮົາຫາກເຮັດເລື້ອຍໆ ເຮົາກໍຈະມີບັນຫາໝາກໄຂ່ຫຼັງ. ໂດຍ ເນາະ ສາມາດອອກກຳລັງກາຍແບບເບົາໆ ເຊັ່ນພວກເຮົາໄປໂຍຄະ ໄປລຳໄທເຄັກ ທີ່ວ່າເຂົາເຈົ້າ ອັນທາງນັ້ນເຂົາເຈົ້າມີ ຫຼືວ່າລີລາລີລາດຈັ່ງຊີ້ນະ. ແບບໃຫ້ເຂົາເຈົ້າອັນນ່າ ໂດຍ ເຕັ້ນແບບອັນນັ້ນນະເນາະ. ໂດຍທີ່ມັນບໍ່ໄດ້ໃຊ້ກຳລັງຫຼາຍ. ແຕ່ວ່າຄົນສ່ວນຫຼາຍເປັນຈັ່ງໃດ? ຄົນສ່ວນຫຼາຍນີ້ມັກອັນນ່າ ມັກອັນນ່າ ອີສັງເກາະ ເຮັດວຽກເກີນເວລານະ. ໂດຍ ເຮັດໂອທີ ໂອທີເນາະ. ມາຮອດຕອນນີ້ນີ້ ເຮົາຄວນຢຸດເຮັດວຽກແລ້ວ ແຕ່ພວກເຮົາສະພັດເຮັດວຽກເກີນເວລາ ໜັກ ໜັກ. ຮ່າງກາຍຂອງພວກເຮົານີ້ ອະໄວຍະວະທີ່ເປັນໝາກໄຂ່ຫຼັງນີ້ຈະຕ້ອງເຮັດວຽກໜັກ. ແລ້ວໜັກໄປກວ່ານັ້ນ ພວກເຮົາຈະມີກ່ຽວກັບເລື່ອງການອອກກຳລັງກາຍ ເພາະວ່າຊ່ວງອັນນ່າ ຊ່ວງ 3 ໂມງຫາ 5 ໂມງນີ້ຄົນບໍ່ຄ່ອຍມີເວລາ. ໂດຍ ເຮັດວຽກນີ້ນະ ກຳລັງຊິເລີກນີ້ ກໍພາກັນເລັ່ງເຮັດວຽກເນາະ. ໂດຍ ແລ້ວມາອອກກຳລັງກາຍຕອນຫຼັງເລີກເຮັດວຽກ ແມ່ນບໍ່? ແມ່ນ. ສະນັ້ນແຫຼະ ຖ້າເຮົາມາອອກກຳລັງກາຍ ຫຼັງຈາກ 5 ໂມງຮອດ 7 ໂມງນີ້ນະ ສ່ວນຫຼາຍນະ ຄົນຈະໄປໃສ? ໄປເຕະບານແມ່ນບໍ່? ໂດຍ ໄປເຕະບານ ໄປອັນ ໄປຫຍັງ? ໄປອອກອັນຍ່າງ ອັນນັ້ນເນາະ ຍ່າງຢູ່ຕາມສວນສາທາລະນະຊີ້ນະ. ຄັນຍ່າງກິນລົມຊົມວິວນີ້ໄດ້ເດ້. ໄດ້. ແຕ່ວ່າຖ້າວ່າເຮົາໄປອອກກຳລັງກາຍແບບໜັກໆເນາະ ມັນກໍຈະໜັກໂພດ. ໂດຍ ຄືຕີເທນນິສບໍ ຕີປີກໄກ່ບໍ ເຕະບານບໍ ອັນນີ້ໜັກໄດ໋ແມ່ນບໍ່? ໜັກເນາະ. ໜັກ. ແລ້ວສະນັ້ນນະ ຢູ່ໃນຊ່ວງນີ້ນີ້ ພວກເຮົາຄວນໄດ້ຄ່ອຍນະ ໄດ້ເບົາ ໂດຍ ຮ່າງກາຍຂອງພວກເຮົາເນາະ. ແລ້ວຖ້າວ່າພວກເຮົາຫາກກິນອາຫານເນາະ ເພາະວ່າພວກເຮົາຈະໃຫ້ເນັ້ນກິນອາຫານຊ່ວງເຊົ້າໃຫ້ດີໆ. ໂດຍ ຊ່ວງບ່າຍ ຊ່ວງທ່ຽງນີ້ນະ ແບບ ທຳມະດາ. ໂດຍ ແຕ່ຊ່ວງແລງ ຕ້ອງເບົາ. ຊ່ວງແລງເດ້ ເຮົາຄວນກິນອາຫານແບບໃດແມ່ ເພື່ອວ່າໃຫ້ມັນຢູ່ລະບົບຂອງເຮົາມັນຢູ່ສະບາຍນະ? ໂດຍ ເຮົາຄວນກິນອາຫານ ຖ້າວ່າເຮົາເບິ່ງຕາມເວລາຂອງອະໄວຍະວະໄດ້ນະ ຖ້າເຮົາກິນອາຫານຕອນແລງ ໂດຍ ພວກເຮົາກໍຄວນບໍ່ໃຫ້ກິນຄ່ຳຫຼາຍ, ບໍ່ໃຫ້ຄວນກິນເກີນ 6 ໂມງແລງ ແລະ ຄວນເປັນອາຫານທີ່ເບົາໆ. ໂດຍ ອາຫານຫຍັງທີ່ເບົາໆ? ລູກຄິດອອກວ່າອາຫານທີ່ເບົາໆ ຄືກິນເປັນປະເພດຜັກບໍ? ແມ່ນ ແມ່ນ ບໍ່ຕ້ອງ ບໍ່ໃຫ້ວ່າກິນຊີ້ນ ກິນລາບຊີ້ນ ແມ່ນ ມັນບໍ່ໄດ້. ແຕ່ສ່ວນຫຼາຍເຮົາໄປກິນຫຍັງ? ຕອນແລງເຮົາໄປກິນຫຍັງ? ຊີ້ນດາດ ຊີ້ນ ແມ່ນ ໄປກິນຊີ້ນດາດ ຊີ້ນຈຸ່ມ ໄປກິນສະເຕັກ ແມ່ນບໍ່? ແມ່ນ ນັ້ນແຫຼະ ຖ້າວ່າພວກເຮົາຫາກໄປກິນໜັກໆແບບນັ້ນນະ ມັນຈະເຮັດໃຫ້ການເຮັດວຽກຂອງບັກໄຂ່ຫຼັງເຮົານີ້ແຮງໜັກເນາະ ເພາະວ່າຊ່ວງນີ້ນີ້ເຂົາຕ້ອງການຈະມີການຄ່ອຍພັກຜ່ອນ ແລ້ວກໍເຮັດວຽກຫັ້ນນະ. ເວລາທີ່ພວກເຮົາກິນອາຫານນີ້ນະ ພວກເຮົາຄວນກິນເປັນເບົາໆ ຄືສະຫຼັດບໍ ນ້ຳຜັກ ໝາກໄມ້ບໍ ຈັ່ງຊີ້ນະ. ໂດຍ ເພາະວ່າເປັນຫຍັງ ຖ້າວ່າອາຫານທີ່ມີຜັກ ເຮົາຄວນມີໝາກໄມ້. ໂດຍ ເພາະວ່າເພື່ອເຮັດຫຍັງ? ເພື່ອໃຫ້ເຮົານີ້ໄດ້ຮັບສານຄົບເນາະ. ຄືພວກຜັກເຂົາ ມັນກໍຈະມີເດັ່ນທາງດ້ານແມັກນີຊຽມເນາະ ແລະ ຖ້າວ່າເປັນພວກໝາກໄມ້ ກໍຈະເດັ່ນທາງພວກໂພແທຊຽມ. ໂດຍ ສະນັ້ນແຫຼະ ເວລາທີ່ເຮົາກິນອາຫານນະ ເພື່ອເຮົາໄດ້ແຮ່ທາດໃຫ້ມັນຄົບນະ ມັນກໍຄວນມີຜັກ ມີໝາກໄມ້. ຖ້າເຮົາເຮັດນ້ຳປັ່ນນີ້ນະ ປັ່ນໃສ່ໂລດ ໂດຍ ທັງຜັກ ທັງໝາກໄມ້ ປັ່ນໃສ່ກັນເລີຍ. ອໍ ແລ້ວມື້ແລງມາ ເຮົາເຮັດສະຫຼັດ ສະຫຼັດເຮົາກໍຄວນມີເປັນສະຫຼັດທີ່ມີໝາກໄມ້ນຳເນາະ ມີສະຫຼັດ ມີຜັກ ມີໝາກໄມ້ ມີໄຂມັນນີ້ ຖ້າວ່າເປັນມື້ແລງນະ ຄວນເປັນນ້ຳມັນທີ່ສະກັດເຢັນ ແລ້ວກໍເປັນພວກນ້ຳມັນລຳເຂົ້າຈະດີກວ່າ ເພາະວ່າຖ້າເປັນນ້ຳມັນທີ່ໝາກພ້າວບໍ ນ້ຳມັນອີ່ສັງ ອັນນີ້ຄວນກິນຊ່ວງເຊົ້າດີກວ່າ. ແຕ່ຖ້າເປັນນ້ຳມັນສະກັດເຢັນ ໂດຍ ຖ້າຈະກິນຊ່ວງແລງນະ ໜ້າຈະເປັນນ້ຳມັນລຳເຂົ້າເນາະ ນ້ຳມັນລຳເຂົ້າ ເພື່ອລະ ເວລາເຮົາກິນໄປແລ້ວຈະເຮັດໃຫ້ກາງຄືນມາ ນ້ຳບີມາຍ່ອຍໄຂມັນ ໂດຍ ຕົວນີ້ ແລ້ວຈະປ່ຽນເປັນພວກວິຕາມິນ ໂອ້ ວິຕາມິນທີ່ຍ່ອຍດ້ວຍ ວິຕາມິນທີ່ຍ່ອຍນຳໄຂມັນນີ້ນະ ມັນຈະມີວິຕາມິນ D ໂດຍ ເຄີຍໄດ້ຍິນບໍ່? ວິຕາມິນ D ເນາະ ໂດຍ ວິຕາມິນ E ວິຕາມິນ A ແລ້ວກໍວິຕາມິນ K A E D K ເນາະ ສີ່ວິຕາມິນນີ້ ຖ້າວ່າເຮົາກິນໄຂມັນດີເນາະ ນ້ຳບີອອກມາຍ່ອຍ ເຂົາຈະປ່ຽນໄປເປັນອັນນີ້ໃຫ້ເຮົາ. ໂດຍ ສະນັ້ນແຫຼະ ເວລາທີ່ພວກເຮົາເຮັດວຽກ ເຮົາຈະຕ້ອງໄດ້ຄິດເຫັນນະ ເຮົາຈະຕ້ອງໄດ້ຄິດເຫັນການເຮັດວຽກຂອງອະໄວຍະວະຂອງເຮົານີ້ນະ. ໂດຍ ບໍ່ແມ່ນວ່າເຮົາມັກຈັ່ງໃດແລ້ວເຮົາຊິໄປຈັ່ງຊັ້ນ. ຮອດຕອນນີ້ ຮ່າງກາຍຂອງເຮົາມັນຕ້ອງການພັກຜ່ອນແລ້ວ ແຕ່ເຮົາ ໂດຍ ສະພັດຍັງໄປຝືນມັນຫັ້ນນະ. ອໍ ແມ່ນບໍ່? ໂດຍ ໂດຍ ຖ້າວ່າເຮົາເຮັດເປັນປະຈຳຫັ້ນນະ ມັນຈະເຮັດໃຫ້ຮ່າງກາຍເຮົານີ້ຄ່ອຍເສື່ອມຢ່າງບໍ່ຮູ້ສຶກຕົວນະ. ໂດຍ ແລ້ວບັດສ່ວນຮູ້ເມື່ອມານະ ມັນເປັນຈັ່ງໃດ? ລູກເຄີຍເຫັນບໍ່? ເພາະວ່າມັນຈະໜັກເລີຍ. ເປັນຫຍັງເຂົາເປັນແນວນັ້ນ? ເພາະວ່າຮ່າງກາຍຂອງເຮົາມັນມີເຊຟຕີ້ຄາດສູງ. ອໍ ຖ້າວ່າມັນເສຍຢູ່ປະມານ 80 ເປີເຊັນນີ້ນະ ໄປກວດນີ້ນະ ໝໍຍັງບອກວ່າການທຳງານຍັງປົກກະຕິ. ຈົນເກີນ 80 ເປີເຊັນໄປລະ ມັນຍັງຄ່ອຍຈະບອກເຮົາວ່າ ໂອ້ ມັນທຳງານບໍ່ໄດ້ແລ້ວ. ໂດຍ ແລ້ວມັນຜິດປົກກະຕິແລ້ວ. ສະນັ້ນແຫຼະ ເຮົາຊິເອົາທັນບໍ່? ຖ້າຍັງເຫຼືອແຕ່ 20 ເປີເຊັນ ຍັງເຫຼືອແຕ່ 10 ປາຍເປີເຊັນຈັ່ງຊີ້ນະ. ແລະ ອັນຕະລາຍອີກອັນໜຶ່ງຄືຊ່ວງນີ້ນີ້ພວກເຮົາມີຫຍັງ? ມີເຄື່ອງໃຊ້ໄຟຟ້າ ມີໂທລະສັບ ມີອີ່ຫຍັງທີ່ເຮົາມີຄື້ນນະ ຄື້ນເວບຕ່າງໆ ແລ້ວມັນກະທົບເຮັດໃຫ້ເຮົານີ້ມີເລືອດແຕກ ເລືອດເສຍກ່ອນອາຍຸມັນ. ໂດຍ ໂຕນີ້ແຫຼະເຮັດໃຫ້ພວກເຮົານີ້ຈະຕ້ອງໄດ້ພະຍາຍາມເອົາພິດອອກໃຫ້ຫຼາຍເນາະ ແລ້ວກະເຂົ້າໃຈການທຳງານ ການເຮັດວຽກຂອງອະໄວຍະວະຂອງພວກເຮົານີ້. ໂດຍ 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 ເຈົ້າ ໂດຍ ທ່ານຜູ້ຊົມ ທີ່ຜ່ານການສົນທະນາເນາະ ເວລາຂອງກະເພາະປັດສະວະ ແລະ ຫຼື ໝາກໄຂ່ຫຼັງ ຖືວ່າເປັນສ່ວນສຳຄັນຂອງຮ່າງກາຍຂອງຄົນເຮົາ ຄືດັ່ງແມ່ຄູດີອະທິບາຍໄປນັ້ນເນາະ ທຸກທ່ານທີ່ວ່າໄດ້ຮັບຊົມຄືຊິເຂົ້າໃຈ ແລະ ຮັບຮູ້ ຖ້າວ່າປະຕິບັດໄດ້ຈະເປັນຍິ່ງດີກັບສຸຂະພາບຂອງເຮົາ. ມາຮອດນີ້ຕ້ອງແມ່ຂໍຂອບໃຈແມ່ຄູດີຫຼາຍໆ. ໂດຍ ໂດຍ ຂອບໃຈ ຂອບໃຈທ່ານຜູ້ຊົມ. ທ່ານຜູ້ຊົມ ມາຮອດນີ້ພັກຮັບຊົມສິດຫາໃຈຈາກທາງລາຍການກັນກ່ອນ ແລ້ວກັບເຂົ້າມາສູ່ໄລຍະທີ 3 ໄລຍະຂ່າວພຸດທະສາສະໜາ.